ຄລິບນີ້ຝາກເຖິງນັກຮຽນຊັ້ນ ມ.7 ທີ່ກຳລັງຈະເສັງຢູ່ໃນມໍ່ໆນີ້. ນີ້ເປັນຄຳຖາມໜຶ່ງໃນສົກຮຽນທີ່ຜ່ານມາ. ເພິ່ນຖາມວ່າ, ອັນນີ້ເປັນຂໍ້ທີ 1 ຈຳນວນທວນ x y ທີ່ເຮັດໃຫ້ GCD ຂອງ 46 ແລະກະ 10 ເທົ່າ 46x ບວກ 10y ແມ່ນຂໍ້ໃດ? ກ x ເທົ່າລົບ 2 y ເທົ່າ 9, ຂ x ເທົ່າລົບ 2 y ເທົ່າ 3, ຄ x ເທົ່າ 2 y ເທົ່າລົບ 9, ງ x ເທົ່າ 2 y ເທົ່າກັບລົບ 3. ຂໍ້ໃດຈະເປັນຄຳຕອບທີ່ຖືກຕ້ອງໃນທີ່ນີ້? ອັນນີ້ວິທີການແກ້ໃຫ້ເຮົາສັງເກດອັນນີ້ສາກ່ອນ. GCD ຂອງ 46 ແລ້ວກະ 10 ໂຕນີ້. ກ່ອນອື່ນໃຫ້ຮູ້ໂຕນີ້ສາກ່ອນວ່າມັນເທົ່າເທົ່າໃດ. ໃນນີ້ເຮົາຈະໃຊ້ວິທີການສັງເກດກໍອອກເລີຍໃນຂໍ້ນີ້ເນາະ. ອຸປະຄູນຮ່ວມໃຫຍ່ສຸດຂອງ 46 ແລະ 10 ໃຫ້ເຮົາສັງເກດຕົວນ້ອຍນີ້ເປັນຫຼັກສາກ່ອນ. ອຸປະຄູນຂອງ 10 ມັນຈະມີ 10 ຈະມີ 5 ມີ 2 ມີ 1 ແລະໂຕທີ່ໃຫຍ່ສຸດຮ່ວມກັບ 46 ຊັ້ນກໍຄືເລກ 2. ໝາຍຄວາມວ່າອຸປະຄູນຮ່ວມໃຫຍ່ສຸດຂອງ 46 ແລະ 10 ນີ້ແມ່ນເລກ 2. ຫຼັງຈາກນີ້ເຮົາຄິດຕໍ່ໄປວ່າ ເອົາ x ນີ້ແມ່ນເລກຫຍັງ? 46 ຄູນກັບ x ນະ ບວກໃຫ້ 10 y ນີ້ແມ່ນເລກຫຍັງ? ຄຳນວນອອກມາໃຫ້ເທົ່າກັບ 2. ເຊິ່ງເຮົາມີຕົວເລືອກໃນທີ່ນີ້ແລ້ວ ມີສີ່ຕົວເລືອກ. ໃນນີ້ເຮົາກໍເອົາຕົວນີ້ໄປແທນໃສ່ ຕົວໃດອອກ 2 ນັ້ນຄືຄຳຕອບ. ເຮົາມາເບິ່ງຂໍ້ທີ ກ x ເທົ່າລົບ 2 ລົບ 2 y ເທົ່າກັບ 9 46 ຄູນ 2 ຄູນໃຫ້ລົບ 2 ນີ້ອອກຢູ່ລົບ 92 9 ຄູນ 10 10 ຄູນ 9 ເທົ່າກັບ 90 ຕົວນີ້ອອກມາເທົ່າກັບລົບ 2 ບໍ່ແມ່ນເນາະ ຂໍ້ທີ ກ ນີ້ບໍ່ແມ່ນ. ຂໍໄຂ່ ເຮົາສັງເກດລົບ 2 ກັບ 3 ເນາະ ລົບ 2 ມາຄູນໃຫ້ 46 ອອກຢູ່ລົບ 92 ບາດນີ້ 3 ຄູນ 10 ກໍຄື 30 ຕົວນີ້ຜົນອອກມາມັນໄກເກີນ ໝາຍຄວາມວ່າຂໍ້ ຂ ຕັດຖິ້ມໄປເລີຍ. ຂໍ້ທີ ຄ x ເທົ່າ 2 ໝາຍຄວາມວ່ານີ້ເປັນເລກ 2 2 ຄູນ 46 ອອກຢູ່ 92 ບາດນີ້ລົບ 9 ຄູນໃຫ້ 10 ອອກຢູ່ລົບ 90 92 ລົບ 90 ເທົ່າກັບ 2. ດັ່ງນັ້ນຄຳຕອບເປັນຂໍ້ທີ ຄ ຄວາຍເນາະ ຖືກຕ້ອງໃນຂໍ້ນີ້.